ສະບາຍດີ ມາພົບກັບຊ່ອງນົກນ້ອຍ 24 Channel ນະ. ກ່ອນທີ່ຈະໄປເຂົ້າເລື່ອງ ກໍຂໍກຳລັງໃຈຈາກທຸກຄົນເນາະ, ກົດໄລ ກົດແຊ ກົດ Subscribe ເນາະ, ກົດຕິດຕາມໃຫ້ນົກແດ່ ເພື່ອຊິໄດ້ມີກຳລັງໃຈເຮັດຄລິບມາໃຫ້ທຸກຄົນເບິ່ງເລື້ອຍໆເນາະ. ຄລິບນີ້ແມ່ນນົກຊິມາເວົ້າເລື່ອງຊັອບປິງເນາະ, ຊັອບປິງແບຣນເນມວ່າຊັ້ນຊະ. ນົກເປັນຄົນໜຶ່ງທີ່ວ່າມັກຂອງແບຣນເນມ, ເຮັດວຽກໜັກມາທຸກມື້ນີ້ກໍເພື່ອທີ່ຈະມີເງິນຊື້ແບຣນເນມ. ມັກເດຊັ້ນນະ ເຮັດຈັ່ງໃດເນາະ, ຢາກໄດ້ເຮົາກໍຕ້ອງເຮັດວຽກ, ຕ້ອງແບບຂະຫຍັນເຮັດວຽກ ເພື່ອທີ່ມີເງິນມາຊື້. ເຂົ້າເລື່ອງເລີຍເນາະ. ຈະມາເວົ້າເລື່ອງແບຣນ Hermes ເນາະ ທີ່ແບບຫຼາຍໆຄົນ ຜູ້ຍິງຫຼາຍໆຄົນແຫຼະຢາກໄດ້ກະເປົາ ແລ້ວກໍລວມທັງນົກນຳ ເພາະວ່າຢາກໄດ້ກະເປົາອອກຈາກຊັອບວ່າຊັ້ນຊະ, ເພາະວ່າຢູ່ນອກທີ່ມາຂາຍຕໍ່ນີ້ແພງຫຼາຍເນາະ, ຄູນສອງຄູນສາມທົບພຸ້ນນະ. ກໍເລີຍວ່າຊິມາເຮັດຣີວິວໃຫ້ທຸກຄົນໄດ້ເບິ່ງນຳກັນເນາະ. ນົກກໍຫາກໍຊິມາເລີ່ມແລກ ເລີ່ມເຮັດໄດ້ຄລິບທີສາມ ກໍຍັງແບບຕື່ນເຕັ້ນຢູ່, ຖ້າເວົ້າຫຍັງບໍ່ຖືກ ຫຼືວ່າແບບເວົ້າຫຍັງແບບກຶກໆກັກໆ ກໍໃຫ້ອະໄພກັນແດ່ເດີ. ເນາະ ເລີ່ມແລກທີ່ວ່ານົກຊິມາຫຼິ້ນແບຣນ Hermes ນີ້ເນາະ, ເລີ່ມຊື້ອັນແລກຊະ. ອັນແລກແມ່ນຊື້ສະແອວໃຫ້ຜົວເນາະ, ຊື້ສະແອວໃຫ້ຜົວດົນແລ້ວແຫຼະ ຫຼາຍປີ 2-3 ປີ 4 ປີມາລະ. ແລ້ວກໍຕໍ່ມາກໍມີຊື້ອອນລາຍ, ຊື້ເປັນປະຫຼັກແຂນອອນລາຍເນາະ ທີ່ວ່າແບບໃສ່ຊື່ ມີຊື່ແບບຊື້ເຄື່ອງຢູ່ໃນຊັອບ Hermes ວ່າຊັ້ນຊະ. ຊື້ປະຫຼັກແຂນອອນລາຍໃຫ້ໝູ່ເນາະ, ໝູ່ແບບຝາກຊື້ຫຍັງຊີ້ນະ. ແລ້ວຕໍ່ມານົກກໍຢາກໄດ້ໂມງ, ຢາກໄດ້ໂມງ Apple Watch, ຢາກໄດ້ໂມງ Apple Watch ແລ້ວກໍເຂົ້າໄປເບິ່ງໃນສູນ Apple ເພື່ອທີ່ຢາກໄດ້ໂມງເພື່ອທີ່ຈະເອົາມາແບບເບິ່ງແຄລໍຣີ, ຢາກອອກກຳລັງກາຍ, ຢາກລົດຄວາມອ້ວນວ່າຊັ້ນຊະ. ກໍໄປເອົາ ໄປເບິ່ງໂມງຢູ່ Apple Watch ແລ້ວໄປເຫັນ ພໍດີຊ່ວງນັ້ນ ຊີຣີສ 4 ບໍ ກໍຫຼາຍປີມາແລ້ວ ນົກບໍ່ຈື່ປານໃດ. ຊີຣີສ 4 ນົກຊື້ ແລ້ວນົກກໍເລີຍເຫັນມັນ XX ກັບ Apple Watch. ເຮົາມັກແບຣນເນມຢູ່ແລ້ວ ໃຊ້ Apple Watch ທັງທີຕ້ອງເສຍເງິນຫຼາຍກວ່ານີ້ ຕ້ອງແບບວ່າໃຫ້ໄດ້ແບບວ່າ X ກັບ Hermes ຫຍັງຊີ້ນະ. ກໍເລີຍຊື້ມາ ຊື້ມາກໍແລ້ວໄປເນາະ, ກໍຊັອບແບຣນອື່ນ ກໍຊັອບແບຣນອື່ນໄປ ກໍຍັງບໍ່ໄດ້ອິນແບບເອົາແທ້ເອົາວ່າ. ແລ້ວກໍຊ່ວງໂຄວິດກໍມາຢູ່ບ້ານ ຢູ່ບ້ານເບິ່ງຣີວິວນັ້ນນັ້ນນີ້ນີ້ໄປ ເຫັນແລ້ວຢາກໄດ້ເດ້ບາດນີ້ ຢາກໄດ້ກະເປົາ ຢາກໄດ້ກະເປົາ Birkin Kelly ເອີຍ Birkin Kelly Constance ເນາະ. ກໍເລີຍວ່າເຂົ້າໄປໃນຊັອບກໍບໍ່ ແນ່ນອນຢູ່ແລ້ວແຫຼະ ບໍ່ມີໃຫ້ເຮົາເບິ່ງຢູ່ແລ້ວ. ເຮັດຈັ່ງໃດຊິເຫັນກະເປົາ ກໍເລີຍຕັດສິນໃຈເຂົ້າໄປເບິ່ງຮ້ານຂາຍຂອງແບຣນເນມມືສອງ ທີ່ແບບວ່າເຂົາເຈົ້າຊິມີກະເປົາພວກນີ້ມາຂາຍຫັ້ນນະ. ບາງອັນກໍເປັນມືໜຶ່ງ ເຂົາເຈົ້າກໍມາຂາຍຕໍ່ວ່າຊັ້ນຊະ ທີ່ວ່າພວກໄດ້ມາຈາກຊັອບແລ້ວບໍ່ມັກບໍ່ເບື່ອ ຫຼືວ່າຕັ້ງແບບໄດ້ມາແລ້ວມາຂາຍຕໍ່ ແມ່ນຫຍັງກະ ມັນກໍຈະຢູ່ໃນຮ້ານນັ້ນເນາະ. ກໍໄປເຫັນຕົວຈິງ ດຽວນົກຊິຂຶ້ນຮູບໃຫ້ເບິ່ງເດີວ່າກະເປົາທີ່ນົກໄປເບິ່ງມື້ນັ້ນເນາະ ໄປເບິ່ງຢູ່ຊັອບລຽວໆເນາະ ໄປເບິ່ງມາ ໂອ້ ມັນໂຄດຢາກໄດ້ເລີຍ ແບບບອກຜົວ ໂອ້ ຢາກໄດ້ເດ້ ເຮັດຈັ່ງໃດ ຊິຊື້ມັນກໍແບບໂຄດແພງເລີຍ ແບບຮູ້ສຶກວ່າ ປ້າ ເສຍເງິນສອງທົບສາມທົບປານນີ້ ໄປສູ້ເອົາຢູ່ຊັອບຊິບໍ່ດີກ່ອນຫວາ ນົກກໍຄິດເນາະ ໄປສູ້ເອົາຢູ່ຊັອບຊິບໍ່ດີກ່ອນຫວາຊີ້ນະ. ແລ້ວກໍເລີຍວ່າບໍ່ຊື້ ມື້ນັ້ນຕັດສິນໃຈອອກຈາກຊັອບລຽວໆມາ ອອກຈາກຊັອບລຽວໆມາ ບັດນີ້ກໍກັບມາບ້ານ ແລ້ວກໍມາຄິດ ເຮ ເຮັດຈັ່ງໃດວະ ກໍເລີຍໃຫ້ຜົວໂທໄປນັດຊັອບ Hermes ຫັ້ນນະ ວ່າຊິເຂົ້າໄປເດີ ຫຍັງປະມານນີ້ນະ. ເຂົາເຈົ້າກໍໂອເຄ ໄປຈອງຄິວໄວ້ວ່າຊັ້ນຊະ ເພາະວ່າຊ່ວງຫຼັງໂຄວິດມາ ເຂົາເຈົ້າໃຫ້ຈອງຄິວເນາະ ເວລາຊິເຂົ້າໄປ ຕ້ອງນັດກ່ອນນະນະ ກໍໄປນັດຈອງຄິວມາ ກໍເຂົ້າໄປ ເຂົ້າໄປແລ້ວບັດນີ້ໄປເຈີ SA ຜູ້ນີ້ເນາະ ຜູ້ທີ່ໄດ້ກະເປົານະມາ. SA ຄົນກ່ອນກໍຖືວ່າລືມໄປຊະເນາະ ຕ້ອງຊື້ ເວລາຊື້ເຮົາຕ້ອງຊື້ກັບ SA ຄົນດຽວກັນ ເຮົາຈຶ່ງຊິແບບໄດ້ສະສົມຍອດວ່າເຮົາສະເປັນ ເຮົາແບບ ເຮົາຊື້ ເຮົາໃຊ້ຈ່າຍໄປກັບ Hermes ນີ້ນະ ໄປເທົ່າໃດແລ້ວ. ຖ້າແມ່ນຄົນຂາຍຄົນໃໝ່ SA ຄົນໃໝ່ ເຂົາເຈົ້າກໍຈະປ່ຽນໄປເລື້ອຍໆ. ເພາະສະນັ້ນເວລາຊື້ເນາະ ຂໍຢ້ຳຕ້ອງຊື້ກັບຄົນເກົ່າເນາະ ຄົນດຽວ. ລາວເປັນຂາປະຈຳຫັ້ນນະ. ໄປກໍໄປເຈີລາວ ໄປເຈີລາວ ແລ້ວບັດນີ້ລາວໜ້າຮັກ ໄປແລ້ວກໍຄົນເອເຊຍນະເນາະ ແລ້ວກໍຖາມນັ້ນຖາມນີ້ຫຍັງ ແລ້ວກໍໄປເລາະ ກໍບໍ່ຮູ້ຊິຊື້ຫຍັງ. ເຂົ້າໄປມື້ນັ້ນຫັ້ນແມ່ນບໍ່ຮູ້ຊິຊື້ຫຍັງ ກໍເລາະເບິ່ງ ກໍໄດ້ເກີບໃຫ້ຕົວເອງ ໃຫ້ຜົວ ໄດ້ຕ່າງຫູ ປະຫຼັກແຂນ ອີ່ຫຍັງພວກນີ້ມາຫັ້ນແຫຼະ. ກໍຊື້ຈົນແບບວ່າຄິດຢູ່ໃນໃຈເນາະ ຕາມທີ່ເຮົາເບິ່ງຣີວິວມາຫຼາຍ ກູຕ້ອງໄດ້ ປະມານນີ້ນະ. ກະຊື້ຈົນເຂົາຈື່ ມື້ນັ້ນກໍເບິດຫຼາຍເຕີບ. ພວກລາຄາເນາະ ຊິບໍ່ຂໍເວົ້າຊະເນາະ ຖ້າແມ່ນຢາກຮູ້ແລ້ວກໍຄອມເມັນຖາມ ອາດຊິເຮັດຄລິບອອກມາອີກອັນໜຶ່ງຕ່າງຫາກ. ມື້ນີ້ຂໍເວົ້າເຮັດຈັ່ງໃດຈຶ່ງໄດ້ມາກ່ອນຊະ ເລື່ອງລາຄາ ອັນນີ້ເທົ່າໃດ ອັນນັ້ນເທົ່າໃດ ແລ້ວນົກຊິເຮັດຄລິບອອກມາໃໝ່. ບັດນີ້ນົກກໍຊື້ໄປຈົນຈື່ເນາະ ແລ້ວກໍບອກລາວວ່າ ຕອນນັ້ນຮູ້ສຶກວ່າຊ່ວງກຸດຈີນເນາະ ກໍບອກລາວວ່າ ຢາກໄດ້ກະເປົາ Birkin Kelly Constant ຕ້ອງເຮັດຈັ່ງໃດ? ລາວກໍໂອເຄ ໂອ້ ມັນຍາກໄດ໋ ອີ່ຫຍັງ ເຂົາເຈົ້າກໍຕອບມາຄືເກົ່າເລີຍນະ. ໄປຖາມສອງສາມເທື່ອ ຖາມປ່ຽນຄົນກໍຄືເກົ່າ ກໍເບິ່ງຣີວິວມາກໍຄືເກົ່າ ມັນຍາກ ແບບທີ່ຈະໄດ້ອີ່ຫຍັງ ຕ້ອງແບບເປັນລູກຄ້າໄປກ່ອນ ສະສົມຍອດໄປເລື້ອຍໆ ປະມານນີ້. ເຮົາກໍໂອເຄ ບໍ່ເປັນຫຍັງ ເປັນຈັ່ງໃດລະບອກເດີ ກໍເວົ້າ ກໍບອກເຂົາເຈົ້ານະ. ກໍກັບມາ ກັບບ້ານມາ ບັດນີ້ກໍສົ່ງ ກໍຂໍແບບນາມບັດລາວມາເນາະ ກໍສົ່ງຫາລາວນະວ່າ ໃຫ້ຜົວສົ່ງຫາລາວເນາະວ່າ ເປັນຈັ່ງໃດແລ້ວ ກະເປົາຂ້ອຍໄດ້ບໍ່ ເມື່ອໃດຂ້ອຍຊິໄດ້ ອີ່ຫຍັງປະມານນີ້. ກໍຖາມມາເລື້ອຍໆ ກໍລົມກັນວ່າຊັ້ນຊະ. ມາແລ້ວ ກໍລົມກັນວ່າ ມື້ໃດຂ້ອຍຊິໄດ້ ອີ່ຫຍັງຊີ້ນະເນາະ. ມາເບິ່ງວ່າ ນົກຊື້ຄັ້ງແລກໄດ້ຫຍັງແດ່. ຕອນແລກໆຊື້ໃຫ້ຜົວແມ່ນຕົວນີ້ ຕອນແລກໆຊື້ໃຫ້ຜົວແມ່ນຕົວນີ້ ສາຍແອວເນາະ. ມັນຈະມີສາຍອີກເດີທຸກຄົນ ແຕ່ວ່າສາຍຫັ້ນບໍ່ຮູ້ວ່າລາວເອົາໄວ້ໃສ ຫາບໍ່ເຫັນ ມື້ນີ້ຊອກບໍ່ເຫັນ. ມີສາຍ ສາຍມັນຈະເປັນສາຍໜັງ ໃສ່ໄດ້ສອງຟາກ ຟາກໜຶ່ງເປັນສີອອກຟ້າໆ ຟາກໜຶ່ງເປັນສີດຳ ຄັ້ງແລກເນາະ. ແລ້ວຕໍ່ມາແມ່ນຊື້ໃຫ້ໝູ່ ຊື້ປະຫຼັກແຂນແບບນີ້ແຫຼະ ແຕ່ເປັນສີທອງຂາວ ຊື້ອອນລາຍ. ອັນນັ້ນກະເປັນແອັກເຄົາຄົນດຽວກັນຢູ່ ແຕ່ວ່າຊື້ອອນລາຍ ບໍ່ໄດ້ຊື້ກັບເຊວຄົນນີ້ເນາະ. ອັນນີ້ຊື້ເຊວໜຶ່ງລະເດີ ຕ່າງຫາກແລ້ວ. ຕົວນີ້ປະຫຼັກແຂນສີທອງອີກອັນໜຶ່ງ ຊື້ໃຫ້ໝູ່ ກະໃສ່ຊື່ດຽວກັນ ແຕ່ວ່າອັນນັ້ນຫັ້ນກະແມ່ນຊື້ອອນລາຍ ກະຄືວ່າບໍ່ນັບຊະເນາະ. ຊື້ອອນລາຍກໍຖືວ່າບໍ່ນັບຊະເນາະ. ແລ້ວຕໍ່ມາທີ່ເຂົ້າໄປ ແມ່ນຊື້ເກີບ ເກີບນີ້ເນາະ ໃສ່ໄປແລ້ວເດີ ຈະບໍ່ມີອັນບັອກອັນຫຍັງເດີ ເພາະວ່າໄຂກ່ອງອັນໄປແລ້ວ ມີແຕ່ຊິມາເວົ້າວ່າເຮັດຈັ່ງໃດຈຶ່ງຄ່ອຍໄດ້ຊື່ໆ. ໄດ້ເກີບນີ້ມາເນາະ ໄດ້ເກີບນີ້ມາ ແລ້ວ ເອີຍ ບໍ່ແມ່ນ ກ່ອນເກີບຕົວນີ້ແມ່ນໄດ້ໂມງກ່ອນ ໄດ້ໂມງ Apple Watch ເນາະ Apple Watch ນີ້ ຕົວນີ້ຊິມີສາຍແບບອອກກຳລັງກາຍ ແລ້ວຕົວນີ້ເປັນສາຍ Hermes ຕ່າງຫາກເນາະ. Apple Watch ເວລາເປັນຂອງ Hermes ມັນກໍຊິມີຂຽນບອກຫັ້ນນະເນາະ. ທຸກຄົນກໍເຂົ້າໄປເບິ່ງກັນໄດ້ເນາະ ຖ້າແມ່ນໃຜສົນໃຈ. ໄດ້ສາຍແອວ ປະຫຼັກແຂນ Apple Watch ເກີບ ຖືວ່າຊື້ສະເດີ. ອັນນີ້ແບບຊື້ແບບວ່າບໍ່ໄດ້ແມ່ນຂາປະຈຳນະ ບໍ່ໄດ້ແມ່ນ ເອີຍ ບໍ່ໄດ້ແມ່ນຊື້ກັບພະນັກງານຂາຍຄົນເກົ່າວ່າຊັ້ນຊະ. ແລ້ວບັດນີ້ ຫຼັງຈາກນັ້ນມາເນາະ ກໍເລີ່ມແບບຕັ້ງໃຈມາສຶກສາແລ້ວວ່າ ຈັ່ງໃດກູຕ້ອງໄດ້ຊີ້ນະ ຄິດໃນໃຈວ່າກູຕ້ອງເອົາໃຫ້ໄດ້. ຫຼັງຈາກສຶກສາແລ້ວ ກະເຂົ້າໄປຮອບແລກທີ່ວ່າແບບຊື້ຈົນ SA ຄົນທີ່ວ່າໄດ້ກະເປົານັ້ນແມ່ນລາວຈື່ ແມ່ນມີນີ້ເນາະ. ມື້ນັ້ນຮູ້ສຶກວ່າຊື້ຕ່າງຫູໂຕນີ້ເນາະ ປະຫຼັກແຂນໂຕນີ້ ແລ້ວກໍປະຫຼັກແຂນນີ້ ດຽວໆ ປະຫຼັກແຂນນີ້ເນາະ ລອງເຮັດເບິ່ງເຫັນບໍ່ ໂຕນີ້ຂອງຜົວເນາະ ໜຶ່ງ ສອງ ສາມ ແລ້ວກໍອີ່ຫຍັງແດ່ເນາະ ເກີບຄູ່ນີ້ ເກີບຄູ່ນີ້ ດຽວໆ ຂອງເຕັມເລີຍ ເກີບຄູ່ນີ້ແລ້ວເນາະ ແລ້ວກໍມີເກີບນີ້ ເ ກີບຂອງຜົວນີ້. ເຊວຄົນແລກເດີ ເອີຍ ບໍ່ແມ່ນ ເຊວຄົນທີ່ວ່າໄດ້ກະເປົານຳເດີ ນົກສະຕາດຊື້ ເກີບໂຕນັ້ນ ແລ້ວກະມີເກີບໂຕນີ້ ເຫັນບໍ່? ໃສ່ໄປແລ້ວເດີ ມັນກະຊິແຫຼ້ໆແດ່ເນາະ. ໜ້າຈະເບິດເທົ່ານີ້ແລ້ວແຫຼະ ຮອບແລກ ເທົ່າທີ່ຈື່ໄດ້ນະ. ບັດນີ້ຫຼັງຈາກນັ້ນມາກະບອກລາວວ່າ ໂອເຄ ຂ້ອຍຢາກໄດ້ກະເປົາເດີ ເປັນຈັ່ງໃດແລ້ວບອກຂ້ອຍແດ່ ວາເລັນທາຍນີ້ ແບບກະໃຫ້ຜົວເວົ້າວ່າ ເອີ ຢາກໄດ້ຂອງຂວັນວາເລັນທາຍໃຫ້ເມຍ ຫຍັງຊີ້ນະ. ລາວກະຮັບປາກມາ ໂອເຄ ແລ້ວວັນນີ້ໃກ້ຊິຮອດວາເລັນທາຍປະມານອາທິດໜຶ່ງສອງອາທິດນີ້ແຫຼະ ລາວກະບອກມາ ໂອເຄ ມີກະເປົາເດີ ເຂົ້າມາເບິ່ງ. ເຮົາກະດີໃຈເນາະ ເຂົ້າໄປ ນັດເຂົ້າໄປ ເຂົ້າໄປ ແລ້ວວັນນີ້ໄດ້ກະເປົາມາ ໄດ້ກະເປົາແທ້ ແຕ່ວ່າໄດ້ກະເປົາອັນນີ້ ໄດ້ກະເປົາລິນດີ້ເນາະ ລິນດີ້ 26 ກະເປົານີ້ ເຫັນບໍ່ທຸກຄົນ? ໄຊ 26 ເດີ ໄດ້ກະເປົາລິນດີ້ໂຕນີ້ມາ. ມື້ນັ້ນຫັ້ນຮູ້ສຶກວ່າໄດ້ກະເປົາລິນດີ້ມາ ແລ້ວກະຊື້ ໄດ້ກະເປົາລິນດີ້ມາ ແລ້ວກະຊື້ໂມງ ຊື້ໂມງໜ່ວຍນີ້ ເຮັດຈັ່ງໃດວະ ຈັ່ງຊິເຫັນ? ໂອເຄ ເອີ ຊື້ໂມງໜ່ວຍນີ້ເນາະ ຊື້ໂມງໜ່ວຍນີ້ ແຕ່ວ່າເປັນສາຍນີ້ ອັນນີ້ມັນໜັງຄຣອກໂຄໄດ ໜັງແຂ້ເດີ. ລາຄາບໍ່ຟ້າວເວົ້າເທື່ອເນາະ ມື້ໜ້າຈະມາເຮັດລາຄາອີກຕ່າງຫາກ. ໄດ້ສາຍນີ້ມາ ຢາກໄດ້ສາຍສີດຳ ແຕ່ວ່າບໍ່ມີ ສາຍສີແດງກໍຢາກໄດ້ ຮັກເອື້ອຍເສຍດາຍນ້ອງ ກໍເລີຍເອົາສາຍສີນີ້ມາກ່ອນ ສີແດງມາກ່ອນ ລໍຖ້າສາຍສີນີ້ເນາະ ສະວ່າ ເອີ ໄດ້ໂມງກັບສາຍໂມງນີ້ເນາະ ເຊັດນີ້ມາ. ຫຼັງຈາກໄດ້ກະເປົາລິນດີ້ແລ້ວເນາະ ເຮົາກໍຍັງບໍ່ພໍໃຈ ແບບໃຈເຮົານະ ຢາກໄດ້ແບບເບີກິນ ເຄລລີ ຄອນສະຕັງເນາະ ກໍເລີຍຕິດຕໍ່ໄປ ກໍ ເອີ ກໍລົມໄປລົມໄປ ກໍ ເອີ ໂອເຄ ພໍດີວ່າງວັນອາທິດວັນຈັນ ກໍນັດລາວເຂົ້າໄປ ປະມານເດືອນ 3 ບາດນີ້ ເຂົ້າໄປກໍບໍ່ຮູ້ຊິຊື້ຫຍັງ ກໍຊື້ເກີບແຕະນີ້ມາ ໃສ່ໄປແລ້ວເດີທຸກຄົນ ມັນຊິເປື້ອນແດ່ໜ້ອຍໜຶ່ງ ຊື້ເກີບແຕະອັນນີ້ມາ ໄປເດືອນ 3 ເນາະ ນັດໄປເດືອນ 3 ນີ້ ແລ້ວກໍໄດ້ທາວາຍລີມາສອງອັນ ໄດ້ທາວາຍລີມາສອງອັນ ລາຍດຽວກັນເລີຍ ຕ່າງສີຊື່ເນາະ ສີຈະອອກຟ້າໆ ກັບສີອອກສົ້ມໆ ເນາະ. ໄດ້ເຊັດນີ້ມາ ໂອເຄ ກະມິດໄປດົນເຕີບ ບາດນີ້ເດືອນ 3 ຈົນຮອດເດືອນ 6 ເດືອນ 6 ບາດນີ້ເດືອນ 3 ຈົນຮອດເດືອນ 6 ເນາະ ກະຕິດຕໍ່ກັນ ກະລົມກັນອີກ ແລ້ວບອກລາວວ່າ ເດືອນ 3 ຈົນຮອດເດືອນ 6 ເນາະ ເດືອນ 3 ຈົນຮອດເດືອນ 6 ເຂົ້າໄປອີກ ມີຄວາມພະຍາຍາມບໍ່ທຸກຄົນ ແບບຕ້ອງໄດ້ ເຂົ້າໄປອີກເນາະ ແລ້ວກໍໄດ້ ກໍຊື້ອີກຊະ ວ່າຊັ້ນຊະ ໄດ້ນ້ຳຫອມ ບໍ່ຮູ້ຊິຊື້ຫຍັງ ກໍເລີຍໄດ້ນ້ຳຫອມ ອັນນີ້ເປັນຂອງຜົວເນາະ ໄດ້ນ້ຳຫອມນີ້ມາ ແລ້ວກໍໄດ້ເສື້ອທີ່ນົກໃສ່ນີ້ເນາະ ບໍ່ຮູ້ຊິຊື້ຫຍັງເລີຍເດ້ ຊື້ແບບ ຊື້ຈົນແບບວ່າບໍ່ມີຫຍັງຢາກໄດ້ແລ້ວຫັ້ນນະ ບໍ່ແນ່ໃຈວ່າເຂົ້າໄປຕົ້ນເດືອນຫຼືກາງເດືອນ ບໍ່ຈື່ແລ້ວເນາະ ມີແຕ່ວ່າໄດ້ເສື້ອກໍຊື້ ເອີ ໂອເຄ ແລ້ວກໍຖາມກະເປົາຂ້ອຍປານໃດຊິໄດ້ ຕື້ອີກບາດໜຶ່ງ ປານໃດຊິໄດ້ ແລ້ວກໍບອກມາ ໂອເຄ ປະມານທ້າຍເດືອນ 6 ໜ້າຈະຈື່ວັນທີໄດ້ ໜ້າຈະທີ່ໄດ້ກະເປົາໂຕທີ່ແບບວ່າຄອນສະຕັງມາແມ່ນປະມານທີ 30 ທີ 30 ເນາະ ແລ້ວກໍນັດເຂົ້າໄປວ່າ ໂອເຄ ເຈົ້າຊິໄດ້ແລ້ວເດີ ໃຫ້ເຂົາກໍ ວ້າວ ໂອ້ມາຍກອດ ດີໃຈວ່າ ໂອເຄ ເຈົ້າຊິໄດ້ແລ້ວເດີ ແລ້ວກໍເຂົ້າໄປ ມື້ນັ້ນເຂົ້າໄປແຕ່ເຊົ້າເລີຍເນາະ ເຂົ້າໄປແລ້ວກໍເອົາກະເປົາ ຕອນນັ້ນບອກລາວວ່າຢາກໄດ້ມິນິຄອນສະຕັງເນາະ ສີໃດກໍໄດ້ ລາວກໍໂອເຄ ລາວບອກວ່າລາວມີສີຟ້າໆຂຽວໆນະ ດຽວຊິຂຶ້ນຮູບໃຫ້ເບິ່ງເດີ ດຽວຊິເອົາຮູບໃຫ້ເບິ່ງ ແລ້ວກໍສີບົວ ມື້ນັ້ນພັດເອົາສີຟ້າມາໃຫ້ເບິ່ງກ່ອນ ເອີ ເອົາສີຂຽວມາໃຫ້ເບິ່ງກ່ອນ ເອົາມາໃຫ້ເບິ່ງ ເຮົາກໍເຫັນ ເຫັນແລ້ວແບບສີແບບ ສີມັນບໍ່ສົດໃສປານໃດຫັ້ນນະ ມັນຊິເປັນສີແບບ ນົກເປັນຄົນທີ່ບໍ່ມັກແບບວ່າ ຖ້າແດງກໍແດງໄປເລີຍ ຖ້າດຳກໍດຳໄປເລີຍ ຖ້າສີແບບອຶມຄຶມໜ້ອຍໜຶ່ງນະ ແບບຂຽວໆ ແບບຈັ່ງໃດວະ ດຽວຊິຂຶ້ນຮູບໃຫ້ເບິ່ງເດີ ຂຽວແບບຫົວເປັດບໍ່ວ່າ ເຂົາເຈົ້າເອີ້ນ ບໍ່ຮູ້ຂຽວຫຍັງເນາະ ບໍ່ມັກ ກໍເລີຍປະຕິເສດໄປ ມິນິຄອນສະຕອງໂຕນັ້ນເນາະ. ແລ້ວບາດນີ້ກໍ ໂອເຄ ບໍ່ມີຫຍັງແລ້ວຫວາ ມື້ນີ້ຖາມລາວແລ້ວ ໂອ້ ບໍ່ມີຫຍັງແລ້ວ ຫຍັງຊີ້ນະ. ແລ້ວບາດນີ້ກໍເລີຍວ່າ ໂອເຄ ຊັ້ນກໍຊິກັບເນາະ ຊິກັບ ເພາະວ່າຟ້າວໄປເປີດຮ້ານໄປຕອນເຊົ້າເດ້ ແບບຟ້າວໄປເປີດຮ້ານນະ ຊິກັບ ແລ້ວກໍເວົ້າຂຶ້ນມາເອງເລີຍເດ້ SA ລາວກໍເວົ້າ ແຕ່ວ່າຂ້ອຍມີໄຊ 24 ເຈົ້າມັກບໍ່ ແຕ່ວ່າເປັນໜັງແຂ້. ໄອ້ເຮົາໄດ້ຍິນຄຳວ່າໜັງແຂ້ເນາະ ເຮົາແບບວ່າ ເຮົາກໍເບິ່ງຣີວິວມາຫັ້ນນະ ມັນຍາກເດ້ ຄິດຢູ່ໃນຫົວ ມັນຍາກ ມັນແບບ ຊົ່ວຊິໄດ້ ອີ່ຫຍັງຊີ້ນະ. ເຮົາກໍແບບ ໂອເຄ ເອົາ ເອົາ ສີໃດ ຖາມ ລາວກໍບອກວ່າສີດຳ ອາໄຫຼ່ທອງ ອີ່ຫຍັງຊີ້ນະ. ເຮົາກໍແບບ ໂອ້ຍ ຍັງບໍ່ໄດ້ເຫັນກະເປົານະ ໃນໃຈນະຄິດວ່າ ກູເອົາແລ້ວ ປະມານນີ້ນະ. ໂອເຄ ເບິ່ງໆ ແລ້ວກໍໄປເອົາມາໃຫ້ເບິ່ງ ດີໃຈ ຕື່ນເຕັ້ນແຮງ ແບບ ໂອເຄ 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 ຈັ່ງຊີ້ນະ. ລາວກໍໄປເອົາມາໃຫ້ເບິ່ງ ລາວໄປເອົາເຂົ້າມາ ເອົາເຂົ້າມາລະ ລາວກໍເບິ່ງ ບໍ່ໄດ້ຫຍັງເລີຍ ເປີດມາປຶບ ເອົາ ກໍເລີຍໄດ້ກະເປົາມາເນາະ ມື້ນັ້ນ ເອີຍ ມັນຄືແບບທີ່ສຸດເລີຍ. ຖ້າແມ່ນໃຜຕິດຕາມເຟສບຸກນົກກໍຊິເຫັນນົກໂພສແດ່ແລ້ວເນາະ ແຕ່ນີ້ຫາກໍຊິມາລົງຢູທູບ ໄປຕິດຕາມເຟສບຸກນົກໄດ້ເດີ ນົກນ້ອຍ ຈັນທະວັນທອງເນາະ ດຽວຊິຂຶ້ນໃຫ້ເດີ. ໂອເຄ ເອົາມາເຂົ້າທີ່ກະເປົາ ໄດ້ກະເປົາໃບນີ້ມາ ທຸກຄົນ ໂອ້ຍ ບໍ່ໄດ້ລັອກ. ໂອເຄ ໄດ້ກະເປົາໃບນີ້ມາເນາະ ຄອນສະຕອງໜັງແຂ້ ໄຊ 24 ຄືແບບທີ່ສຸດນະ ຂອງຜູ້ຍິງນະ ນະ ງາມແຮງ. ກໍໄດ້ມາ ດີໃຈແຮງ ໄດ້ກະເປົາໂຕນີ້ ແລ້ວກໍມື້ນັ້ນໄດ້ກະເປົາໃບນີ້ກັບ ໄດ້ມາອັນນີ້ມາ ລາວເອົາມາອັນນີ້ໃຫ້ນຳ ລາວບອກວ່າ ໄປຫ້ອຍກັບກະເປົາເດີ ສີດຳລ້ວນ ກໍຫາຍາກຢູ່ເດ້ ເຂົາເຈົ້າວ່າ ໄປຕາມທີ່ເບິ່ງຣີວິວນະ ມາໂຕນີ້. ມາ ມາ ໂອເຄເນາະ ກັບບ້ານ ດີໃຈ ແຮັບປີ້. ກໍຫຼັງຈາກທີ່ໄດ້ກະເປົາຄອນສະຕອງແລ້ວເນາະ ກໍບອກລາວວ່າວັນເກີດຢາກໄດ້ ຍັງຢາກໄດ້ເຄລລີໄຊ 20 ຫາ 25 ເບີກິນໄຊ 25 ຢູ່ເດີ ສີໃດກໍໄດ້ ນົກເອົາເບິດ ບອກລາວ ລາວກໍບອກ ໂອເຄ ດຽວຂ້ອຍ ດຽວຊິເບິ່ງໃຫ້ເດີ ມັນຍັງບໍ່ມີຫຍັງເຂົ້າມາເລີຍ. ເຮົາກໍໂອເຄ ບໍ່ເປັນຫຍັງ ກ່ອນຊິຮອດວັນເກີດ ບໍ່ຈື່ແລ້ວວ່າເດືອນໃດ ໜ້າຈະ 7 8 ຫຍັງນະ ກໍເຂົ້າໄປຫາລາວ ໄປຖາມລາວແບບ ໄປຖາມລາວວ່າ ມີຫຍັງເຂົ້າມາບໍ່ນະ. ມື້ນັ້ນເຂົ້າໄປກໍໄດ້ນີ້ມາ ໄດ້ເກີບໃສ່ໄປແລ້ວເດີ ໂຕນີ້ ເກີບນີ້ມາເນາະ ໄດ້ເກີບມາກັບສະຄໍນີ້ ເພາະບໍ່ຮູ້ຊິຊື້ຫຍັງແລ້ວເດ້ ຊື້ແບບທຸກຢ່າງແລ້ວນະ. ໄດ້ນີ້ມາ ໂອເຄ ກໍບອກລາວ ກໍກັບບ້ານມາ ແບບໃກ້ຊິຮອດວັນເກີດປະມານອາທິດໜຶ່ງ ລາວບອກວ່າ ໂອ້ ມັນມີກະເປົາເຂົ້າມາເດີ ເຈົ້ານະ ເຫັນແລ້ວຕ້ອງມັກ. ລາວລົມກັບຜົວນະ ບອກຜົວວ່າ ເມຍເຈົ້າເຫັນຕ້ອງມັກແນ່ນອນ ວ່າມັນເປັນແບບເຄລລີໄຊ 20 ອີ່ຫຍັງ ດີໃຈຟ້າວເຂົ້າໄປ ເຂົ້າໄປແລ້ວມັນ ເຂົາເຈົ້າເອີ້ນເຄລລີອີ່ຫຍັງເນາະ ດຽວນົກຊິຂຶ້ນຮູບໃຫ້ເບິ່ງເດີ ເຂົາເຈົ້າເອີ້ນເຄລລີໂພເຊດບໍ ອີ່ຫຍັງນີ້ແຫຼະ ເຂົາເວົ້າບໍ່ຖືກກໍຂໍອະໄພເດີ ບໍ່ຄ່ອຍເວົ້າຊື່ລຸ້ນ ມັນບໍ່ຄ່ອຍໄດ້ປານໃດ. ເປັນໜັງແຂ້ສີແດງ ອາໄຫຼ່ທອງ ງາມ ແຕ່ວ່ານົກແບບບໍ່ຢາກໄດ້ແບບລຸ້ນນີ້ປານໃດຫັ້ນນະ ມັນກໍຫາຍາກເດ້ ຮູ້ສຶກວ່າແບບຢູ່ໃນຫັ້ນອອກມານອກກໍລາຄາກໍທົບເຄິ່ງຫັ້ນນະ ແຕ່ກໍຕັດສິນໃຈບໍ່ເອົາ ມື້ນັ້ນກໍປະຕິເສດໄປ ບອກວ່າ ຂ້ອຍຍັງຖ້າສິ່ງທີ່ຂ້ອຍຢາກໄດ້ຢູ່ ແລ້ວກໍໂອເຄ ກໍບໍ່ເອົາ ກໍກັບບ້ານມາ ກັບບ້ານມາແລ້ວ ບັດນີ້ຫຼັງຈາກວັນເກີດເນາະ ຫວ່າງກີ້ນີ້ ປະມານເດືອນແລ້ວນີ້ບໍ ຫຼັງຈາກວັນເກີດແປັບໜຶ່ງ ລາວກໍໂທ ສົ່ງມາບອກວ່າ ໂອເຄ ມີກະເປົາເຂົ້າມາເດີ ເປັນສີແດງ ເຄລລີ ແຕ່ວ່າໄຊ 28 ບໍ່ແມ່ນໄຊ 20 ບໍ່ແມ່ນໄຊ 25 ເຈົ້າສົນໃຈບໍ່? ລາວກໍຖາມເນາະ. ເຮົາກໍໂອເຄ ເຂົ້າໄປເບິ່ງ ຖ້າແມ່ນສິ່ງທີ່ເຮົາຢາກໄດ້ ເຮົາມັກ ເຮົາກໍຊິເອົາ ຖ້າບໍ່ຢາກໄດ້ກໍຊິປະຕິເສດໄປ. ໄປຮອດປຶບ ພາອອກມາໃຫ້ເບິ່ງ ແມ່ນໃບນີ້ ທຸກຄົນ ງາມບໍ່? ເຫັນບໍ່? ໄຟ ເຮັດຈັ່ງໃດວະ ຈັ່ງຊິເຫັນ? ໂອເຄ ເອົາໃບນີ້ ງາມ ໄຊ 28 ອາໄລທອງເນາະ ໜັງເອັບຊຳ ເຂົາເຈົ້າເອີ້ນວ່າຫຍັງ ຊີລີເຢຫວາ ອີ່ຫຍັງນີ້ແຫຼະ ຫຍິບນອກຫັ້ນນະ. ໄດ້ໃບນີ້ມາ ຊື້ກະເປົາແລ້ວ ເຮົາຊິອອກມາມືເປົ່າກັບກະເປົາ ກໍຄືແບບຈັ່ງໃດຢູ່ນະ ກໍເລີຍ ເອົາອີກໃບໜຶ່ງຊະ ກໍເລີຍວ່າໄດ້ຊື້ ມື້ນັ້ນຊື້ຫຍັງເນາະ ຊື້ນີ້ ຜ້າພັນຄໍ ເອີຍ ຊື້ຜ້າອັນນີ້. ໂອເຄ ມື້ນັ້ນຊິອອກໄປມືເປົ່າກໍຈັ່ງໃດ ກໍເລີຍຊື້ຜ້ານີ້ມາ ຕິດໄມ້ຕິດມື ໄດ້ຜ້ານີ້. ເຮັດຫຍັງ? ໂອ້ຍ ມາກວນຫຍັງນີ້? ເປັນແຮງລະ ຢູທູບເບີມືໃໝ່ ແຕ່ບໍ່ຮູ້ຫວາ. ໄດ້ຜ້ານີ້ ອັນທີໜຶ່ງ ອັນທີສອງ ຕົວນີ້ ນີ້ກໍຈະເປັນຜ້າເຕັນ. ເປັນແບບເນາະ ແລ້ວແຕ່ເຮົາຊິເອົາໄປປັບແຕ່ງເອົາ. ຍັງບໍ່ເບິດທຸກຄົນ. ນີ້ ແລ້ວກໍໄດ້ຊຸດລອຍນ້ຳ ຊື້ຊຸດລອຍນ້ຳ ເພາະວ່ານົກມີແຜນຊິໄປທ່ຽວຮາວາຍ ແລ້ວເອົາຊຸດລອຍນ້ຳຊະ ເພື່ອຊິໄດ້ໃສ່ ເພື່ອຊິໄດ້ໃຊ້ແທ້ນະ. ຢ່າລືມ ແບບວ່າສິ່ງທີ່ນົກຊື້ມານະ ນົກໄດ້ໃຊ້ເບິດທຸກອັນ ເປັນສິ່ງທີ່ນົກຢາກໄດ້ ແລ້ວບໍ່ໄດ້ແບບ SA ບໍ່ໄດ້ບອກ ບໍ່ໄດ້ບັງຄັບໃຫ້ຊື້ ແລ້ວກໍບອກຢາກໄດ້ຫຍັງກໍແລ້ວແຕ່ເປັນຄົນ ເປັນສິ່ງທີ່ນົກຢາກໄດ້ເອງ ທີ່ບໍ່ມີແບບວ່າຈະຕ້ອງໄປຊື້ເຄື່ອງເຮືອນ ເຄື່ອງຫັ້ນເຄື່ອງນີ້ ຢູ່ອາເມລິກາບໍ່ມີແບບນັ້ນເນາະ. ຊື້ຫຍັງກໍໄດ້ທີ່ເຈົ້າຢາກໄດ້ວ່າຊັ້ນຊະ ທີ່ເຈົ້າຊິໄດ້ໃຊ້ແທ້ ທີ່ເຈົ້າມັກຫັ້ນນະ. ໄດ້ຊຸດລອຍນ້ຳມາ ເສື້ອເນາະ ແລ້ວກໍ ແລ້ວອັນນີ້ກໍມີຖົງໃຫ້ພ້ອມ ແລ້ວກໍມີແຫວນ ແຫວນຕົວນີ້ ອັນນີ້ຂອງຜົວເນາະ ແຫວນຂອງຜົວ. ແຫວນ ແລ້ວກໍສາຍໂມງ ສາຍໂມງສີດຳ ບາດນີ້ ທີ່ວ່າຢາກໄດ້ສັ່ງໄວ້ເນາະ ນີ້ ອໍເດີສີດຳໄວ້ເນາະ. ກໍຍັງບໍ່ເບິດ ຍັງມີເກີບ ເກີບບູດເອົາໄວ້ໃສ່ໜ້າໜາວ ເກີບຕົວນີ້ມາ. ຍັງບໍ່ໄດ້ໃສ່ໄປໃສເລີຍ ຍັງໃໝ່ໆ. ກໍມີແຕ່ເທົ່ານີ້ເນາະ ທີ່ນົກຊິເອົາມາຣີວິວໃຫ້ທຸກຄົນໄດ້ເບິ່ງໄປນຳກັນເນາະ ເຈົ້າເນາະ. ແລະ ທັງເບິດນີ້ກໍເປັນປະສົບການໃນການຊັອບປິງໃນຊັອບແອເມສເນາະ ທີ່ວ່າເຮັດຈັ່ງໃດຊິໄດ້ກະເປົາ ເຄລລີ ຄອນສະຕອງ ລິນດີ ຈາກຊັອບເນາະ. ວິທີການຄືແບບນີ້. ຕອນນີ້ຍັງເຫຼືອກະເປົາເບີກິນເນາະ SA ສັນຍາວ່າປະມານເດືອນ 2 ປີໜ້າລາວຊິໃຫ້ໄຊ 25 ເນາະ ເພາະວ່າເຮົາກໍສະເປັນ ເຮົາກໍຈ່າຍເງິນໄປກັບຊັອບແອເມສນີ້ຄືຫຼາຍແຮງ ກໍສົມຄວນໄດ້ແລ້ວນະ ເບິດເງິນຫຼາຍແຮງແລ້ວ. ເຈົ້າເນາະ ຖ້າທຸກຄົນມັກຄລິບຣີວິວແບບພວກຂອງແບຣນເນມແບບນີ້ເນາະ ກໍຄອມເມັນໃຕ້ຄລິບມາໄດ້ເນາະ ວ່າຢາກໃຫ້ນົກຣີວິວຫຍັງແດ່. ນົກຍັງມີອີກຫຼາຍຢ່າງເລີຍເນາະ ຢູ່ທາງຫຼັງ ທີ່ວ່າບໍ່ໄດ້ເອົາມາຣີວິວ. ອັນນີ້ສະເພາະແຕ່ແບຣນດຽວເນາະ ສະເພາະແຕ່ Hermes ເທົ່ານັ້ນ ທີ່ວ່າເຮັດຈັ່ງໃດຈຶ່ງຄ່ອຍໄດ້ມາ ເລີ່ມຈັ່ງໃດ ເປັນຈັ່ງໃດແດ່ ນົກກໍອະທິບາຍໃຫ້ຟັງເບິດແລ້ວເນາະ. ສຳລັບຄລິບນີ້ກໍມີແຕ່ເທົ່ານີ້ເນາະ. ຝາກທຸກຄົນກົດໄລ ກົດແຊ ແລ້ວກໍ Subscribe ໃຫ້ນົກແດ່ເດີ ກົດການສັ່ນກະລິ່ງໄວ້ແດ່ ກະດິ່ງ ກະດິ່ງ ກະດິ່ງໃຫ້ແດ່ ເພື່ອແບບວ່ານົກລົງຄລິບຫຍັງຈຶ່ງຊິແບບໄດ້ເບິ່ງໄປນຳກັນນະ. ຝາກເປັນກຳລັງໃຈໃຫ້ແດ່ເດີທຸກຄົນ. ສຳລັບມື້ນີ້ກໍມີແຕ່ເທົ່ານີ້ແຫຼະ. ບາຍບາຍ.